ະບາຍດີທ່ານຜູ້ຟັງຜູ້ຊົມທຸກທ່ານ. ສະບາຍດີສະຫາຍກາຄີ. ສະບາຍດີສະຫາຍແມ່ຊົງ. ເດີ ພົບກັນອີກຄັ້ງໜຶ່ງເນາະ. ເຈົ້າ ເຈົ້າ. ເອົ້າ ມື້ນີ້ເຮົາຈະມາເວົ້າເລື່ອງສູດແຫ່ງຄວາມສຳເລັດເນາະ ໃນການຕັ້ງເປົ້າໝາຍ. ສູດແຫ່ງຄວາມສຳເລັດ ຕອນທີໜຶ່ງ ເຮົາວ່າຈະມາແບ່ງປັນອີກເນາະ. ແມ່ນໆ. ສະນັ້ນ ມື້ນີ້ເຮົາກໍຈະມາແບ່ງປັນສູດແຫ່ງຄວາມສຳເລັດທີ່ເຮົາໄດ້ເວົ້າກັນແຕ່ຕົ້ນພຸ້ນເນາະ. ເຈົ້າ ເຈົ້າ. ດີໆໆ. ເຈົ້າ. ເອົ້າ ເຮົາມາເຂົ້າສູ່ສູດແຫ່ງຄວາມສຳເລັດເລີຍເນາະ. ເຈົ້າ ເຈົ້າ ເຂົ້າເລື່ອງເລີຍ. ເນື້ອຫາຂອງສູດແຫ່ງຄວາມສຳເລັດເນາະ ກໍມີເນາະ ຄື ເຈົ້າ ຂໍ້ທີໜຶ່ງນີ້ນະ ເຈົ້າ ກໍຄືຕ້ອງຄິດໃຫ້ຖືກເນາະ. ຄິດໃຫ້ຖືກ. ແລະຂໍ້ທີສອງນີ້ນະ ເຈົ້າ ກໍຄືຮຽນຮູ້ໃຫ້ຖືກ. ເຈົ້າ ຕ້ອງຮຽນຮູ້ໃຫ້ຖືກ. ເຈົ້າ ເຈົ້າ ເຈົ້າ. ຂໍ້ທີສາມນີ້ນະເນາະ ກໍຄື ເຈົ້າ ເຮັດໃຫ້ຖືກ. ໂດຍ. ແລະຂໍ້ທີສີ່ເນາະ ເຈົ້າ ຂໍ້ທີສີ່ກໍຄືດູໝັ່ນໃຫ້ຖືກ. ດູໝັ່ນກໍຕ້ອງດູໝັ່ນໃຫ້ຖືກອີກເນາະ. ເຈົ້າ ເຈົ້າ ເຈົ້າ. ຂໍ້ທີຫ້າເນາະ ເຈົ້າ ກໍຄືອົດທົນໃຫ້ຖືກ. ອົດທົນໃຫ້ຖືກ. ຂໍ້ທີຫົກເນາະ ກໍຄື ເຈົ້າ ປະຢັດໃຫ້ຖືກ. ປະຢັດໃຫ້ຖືກ. ເຈົ້າ ເຈົ້າ. ຂໍ້ທີເຈັດກໍຄື ຂໍ້ທີເຈັດ ມຸ່ງໝັ້ນໃຫ້ຖືກ. ມຸ່ງໝັ້ນໃຫ້ຖືກ. ເຈົ້າ ເຈົ້າ. ຖ້າຫາກວ່າເຮົາເຮັດ ເຮັດໄດ້ ຫຼືວ່າປະຕິບັດໄດ້ຕາມເຈັດຢ່າງນີ້ນະ ເຈັດຢ່າງນີ້ ເຈົ້າ ເຮັດໄດ້ສະຫາຍ ກໍຄືເຮົາຈະປະສົບຜົນສຳເລັດເນາະ ໂອ້ ຕໍ່ເປົ້າໝາຍຂອງເຮົາ ຕາມເປົ້າໝາຍເຮົາເລີຍ. ສະນັ້ນເຈັດຂໍ້ນີ້ເນາະ ຖືວ່າ ເຈົ້າ ເປັນສິ່ງທີ່ສຳຄັນ. ເຈົ້າ ເຮົາກໍມີຄວາມຈຳເປັນທີ່ຕ້ອງປະຕິບັດໃຫ້ໄດ້. ແມ່ນໆໆ. ແລ້ວກໍເຮົາຕ້ອງຮູ້ຈັກວ່າມີອົງປະກອບເຈັດຢ່າງເນາະ. ເຈົ້າ ເຈົ້າ ເຈົ້າ. ແລະສະຫາຍ ທີ່ຟັງສະຫາຍເວົ້າມານີ້ນະ ກໍຄື ເຈົ້າ ສົມມຸດວ່າຄິດໃຫ້ຖືກນີ້ນະ ເຈົ້າ ຢາກໃຫ້ສະຫາຍອະທິບາຍນິດໜຶ່ງເນາະວ່າ ຄິດໃຫ້ຖືກນີ້ນະ ຈະຄິດແນວໃດໃຫ້ຖືກເນາະ. ເຈົ້າ. ແລ້ວຄິດແນວໃດເຮົາຈຶ່ງຊິຮູ້ວ່າຄິດບໍ່ຖືກແລ້ວ ຄິດຜິດແລ້ວນະ. ເຈົ້າ ໃຫ້ສະຫາຍລົງເລິກໄປ ເຈົ້າ ໜ້ອຍໜຶ່ງນະ ໃຫ້ທ່ານຜູ້ຟັງຜູ້ຊົມສາມາດເຂົ້າໃຈໄດ້ນະ. ເຈົ້າ. ເອົາ ເຮົາມາເຂົ້າສູ່ເນື້ອຫາເນາະ ຄວາມໝາຍຂອງແຕ່ລະຫົວຂໍ້ເລີຍເນາະ ວ່າ ເຈົ້າ ມັນໝາຍເຖິງຫຍັງ ເວົ້າເຖິງຫຍັງເນາະ. ໂດຍ ໂດຍ. ຂໍ້ທີໜຶ່ງນີ້ນະ ຄຳວ່າຄິດໃຫ້ຖືກນີ້ ໝາຍຄວາມວ່າເຮົາຄິດຫາວິທີ ໂດຍ ຫຼືວ່າຄິດຫາເສັ້ນທາງ ຂະບວນການທີ່ຈະນຳພາເຮົາໄປສູ່ເປົ້າໝາຍນະ. ເປົ້າໝາຍຫັ້ນ. ແມ່ນນະ. ໂດຍ. ມັນມີຈັກວິທີ. ເຈົ້າ. ມັນມີຈັກເສັ້ນທາງ ໂດຍ ທີ່ຈະນຳພາເຮົາໄປສູ່ເປົ້າໝາຍຫັ້ນນະ. ແລ້ວເຮົາຄິດລາຍລະອຽດ ຄິດລົງໄປອີກວ່າ ແຕ່ລະວິທີນີ້ນະ ເຈົ້າ ເຮົາຈະພົບພໍ້ບັນຫາ ໂດຍ ຫຼືວ່າອຸປະສັກໃດແດ່ ເຈົ້າ ມີຂໍ້ດີຂໍ້ເສຍໃດແດ່. ໂອ້ ນະ. ເຈົ້າ ເຈົ້າ ເຈົ້າ. ແລ້ວເຮົາມາຄິດວ່າ ບັນຫາທີ່ເຮົາຈະເຈີຫັ້ນນະ ເຈົ້າ ຍາກງ່າຍສ່ຳໃດ. ເຈົ້າ. ແລ້ວເຮົາຈະມີວິທີແກ້ ຫຼືວ່າມີວິທີຫຼີກລ່ຽງມັນໄດ້ແນວໃດ. ອໍ ເຈົ້າ ເຈົ້າ ຕ້ອງຄິດເລິກໄດ໋ເນາະ. ແມ່ນໆໆ. ຄິດເລິກເຊິ່ງໄດ໋ເນາະ. ແມ່ນ ແມ່ນຄິດເພີນໄດ໋ເນາະ. ຕ້ອງຄິດໃຫ້ລະອຽດ. ເຈົ້າ. ຕ້ອງມີຄິດຢ່າງເປັນຫຼັກການ. ໂອ້ ຢ່າງເປັນລະບົບ ຖືກຕ້ອງຕາມຫຼັກການອີກ. ແມ່ນໆໆ ກໍຄືຕ້ອງຄິດແລ້ວຕ້ອງມາຂຽນເປັນແຜນ. ໂອ້ ຄິດ ຂຽນເປັນແຜນລາຍລະອຽດເລີຍເນາະ. ແມ່ນໆ ກໍຄື ເຈົ້າ ຂຽນເປັນແຜນ ຫຼັງທີ່ວ່າຄລິບວິດີໂອຕອນທີໜຶ່ງເຮົາເວົ້າໄດ້ເວົ້າມາ. ເຈົ້າ ເຈົ້າ. ເຮົາກໍມາສະຫຼຸບເບິ່ງ ມາຊັ່ງຊາເບິ່ງ. ແມ່ນ ເຈົ້າ ວ່າວິທີໃດທີ່ວ່າເໝາະສົມທີ່ສຸດ. ເຈົ້າ. ແລະວິທີໃດທີ່ວ່າສາມາດເຮັດໃຫ້ເຮົາປະຢັດ ຫຼືວ່າຕົ້ນທຶນເຮົາໄດ້ ຕົ້ນທຶນຕ່ຳ ຕ່ຳທີ່ສຸດ ແຕ່ວ່າໄດ້ ເຈົ້າ ປະສິດທິພາບທີ່ສຸດ. ໂດຍ ໂດຍ. ເຮົາກໍຕ້ອງເລືອກ. ແມ່ນ ເຮົາກໍຕ້ອງເລືອກວິທີທີ່ວ່າເໝາະສົມ ເລືອກເອົາວິທີໃດວິທີໜຶ່ງ. ແມ່ນ ເລືອກວິທີທີ່ດີທີ່ສຸດນະ. ອໍ ມາປະຕິບັດ ຫຼືວ່າມາເຮັດ. ເຈົ້າ. ມາລົງມືເຮັດເນາະ. ເຈົ້າ ເຈົ້າ. ເພື່ອໃຫ້ນຳພາເຮົາໄປສູ່ເປົ້າໝາຍເຮົາໃຫ້ສຳເລັດນະ. ແລະສະຫາຍ ແລະເຮົາຍັງມາເລືອກເອົາອີກ ແຜນສຳຮອງ ກໍຄືວິທີສຳຮອງເຮົາອີກເນາະ. ກໍຄືຢ່າງໜ້ອຍຕ້ອງເລືອກສອງ ແມ່ນ ສາມອັນ. ແມ່ນໆ. ວ່າອັນທີໜຶ່ງກໍຄື ເຈົ້າ ອັນທີ່ເຮົາຈະຕ້ອງໄປເຮັດຈິງ. ເຈົ້າ. ສອງກໍຄືເປັນແຜນສຳຮອງເນາະ. ແມ່ນໆໆ. ແລະອາດຈະມີແຜນສຳຮອງເຖິງສອງກໍດີຄືກັນເນາະ. ແມ່ນໆໆ. ເຈົ້າ. ອັນນີ້ແມ່ນຄິດໃຫ້ຖືກເນາະ. ເຈົ້າ. ແລ້ວອັນຕໍ່ຂໍ້ທີສອງເນາະ. ເຈົ້າ. ຮຽນຮູ້ໃຫ້ຖືກເນາະ. ອໍ ຄຳວ່າຮຽນຮູ້ໃຫ້ຖືກນີ້ນະ ໝາຍຄວາມວ່າຮຽນຮູ້ໃນສິ່ງທີ່ເຮົາບໍ່ທັນເປັນນະ. ເຈົ້າ. ຮຽນຮູ້ໃນສິ່ງທີ່ເຮົາບໍ່ທັນໄດ້ວ່າຊັ້ນຊະ. ເຈົ້າ. ແຕ່ວ່າການທີ່ວ່າຮຽນຮູ້ນີ້ບໍ່ໄດ້ໝາຍຄວາມວ່າເຮົາຈະໄປຮຽນຮູ້ລົງເລິກຕົວຈິງໂລດ ເຮົາຈະໄປຮຽນຮູ້ວິຊາການໂລດນະ. ເຈົ້າ. ກໍບໍ່ໄດ້ໝາຍຄວາມວ່າແນວນັ້ນເນາະ. ເຈົ້າ. ມັນກໍມີຫຼາຍວິທີທີ່ວ່າເຮົາຈະເລືອກເອົາເນາະ. ເຮົາອາດຈະໄປຮຽນຮູ້ເລື່ອງການທີ່ວ່າໃຊ້ຄົນບໍ່ ເພື່ອທີ່ຈະເຮັດໃຫ້ງານເຮົານີ້ ເຈົ້າ ໄປໄດ້ຕາມເປົ້າໝາຍຫັ້ນນະ. ຫຼືວ່າເຮົາຊິຫາຄົນອື່ນມາເຮັດບໍ່ນັ້ນ. ເຈົ້າ. ແລ້ວເຮົາມີຫຍັງຕອບແທນເຂົາຫັ້ນນະ. ຫຼືວ່າເຮົາຊິລົງໄປຮຽນຮູ້ວິຊາການເລິກໂລດບໍ່ ໂດຍກົງບໍ່ ໂດຍກົງບໍ່ຫັ້ນນະ. ເຈົ້າ ເຈົ້າ. ອັນນີ້ກະເຮົາກໍຕ້ອງມາຄິດຕົວຢູ່ໃນຂໍ້ທີໜຶ່ງ ຄິດເບິ່ງວ່າ ມັນເໝາະສົມບໍ່ ເຈົ້າ ເຈົ້າ ຊັ່ງຊາເບິ່ງວ່າ ໂດຍ ສົມຄວນອັນໃດ ເຈົ້າ ສົມຄວນຮຽນວິທີໃດຫັ້ນນະ ເຈົ້າ ຮຽນເອົາແບບໃດຫັ້ນນະ ເຈົ້າ ຮຽນແບບເຮັດເອງບໍ່ ຮຽນແບບເຮັດເອງບໍ່ ໄປຫາຄົນອື່ນມາຊ່ວຍ ມາຊ່ວຍ ໂດຍ ຫຼືວ່າຮຽນຮູ້ວິທີການທີ່ວ່າຈະຈ້າງຄົນອື່ນມາເຮັດໃຫ້ເຮົາບໍ່ ເຈົ້າ ຫັ້ນນະ ເຈົ້າ ໂດຍ ໂດຍ ອັນນີ້ແມ່ນຮຽນຮູ້ໃຫ້ຖືກ ເຈົ້າ ເຈົ້າ ຂໍ້ທີສອງເນາະ ໂດຍ ມາຕໍ່ຂໍ້ທີສາມເນາະ ເຈົ້າ ຂໍ້ທີສາມນະ ເຮັດໃຫ້ຖືກເນາະ ອໍ ເຮັດໃຫ້ຖືກ ເຈົ້າ ຄຳວ່າເຮັດໃຫ້ຖືກນີ້ນະ ເຈົ້າ ມັນໝາຍຄວາມວ່າ ເຮົາເຮັດຕາມສິ່ງທີ່ເຮົາຄິດນະ ກໍຄືແຜນເຮົາແຫຼະ ແຜນເຮົາ ເນາະ ວິທີຫຼືວ່າທາງທີ່ເຮົາໄດ້ເລືອກມາຫັ້ນແຫຼະ ເຈົ້າ ແລ້ວກໍເຮັດຕາມວິທີທາງທີ່ເຮົາເລືອກມາ ແບບແຜນທີ່ເຮົາກຳນົດລາຍລະອຽດ ໂດຍ ໂດຍ ວ່າເຮົາຊິເຮັດມື້ນີ້ ຕາມເປົ້າໝາຍເຮົາເທົ່າໃດ ທີ່ເຮົາວາງເປົ້າໝາຍ ເຈົ້າ ຍ່ອຍໆຫັ້ນນະ ເຈົ້າ ແຕ່ລະສະເຕັບນະ ວ່າ ເຈົ້າ ເດືອນນີ້ເຮົາຈະໄດ້ສ່ຳໃດ ເຮັດ ເຈົ້າ ຕາມນັ້ນ ເຈົ້າ ແລ້ວກໍເຮັດຕາມສິ່ງທີ່ເຮົາໄດ້ຮຽນຮູ້ມານະ ເຈົ້າ ວ່າ ຕາມຫຼັກວິຊາການ ຕາມຫຼັກວິຊາການ ທີ່ເຮົາໄດ້ຮຽນມາ ແມ່ນແຫຼະ ໂດຍ ກໍຄືເຮັດຕາມນັ້ນ ເຈົ້າ ຕາມເຮັດ ເວົ້າງ່າຍໆວ່າເຮັດຕາມແຜນ ເຈົ້າ ຕາມສິ່ງທີ່ເຮົາໄດ້ຮຽນຮູ້ມາ ເຈົ້າ ແຕ່ວ່າການທີ່ວ່າເຮັດນັ້ນ ຕ້ອງເຮັດໃຫ້ຖືກແມັດກັບເປົ້າໝາຍຂອງເຮົາ ເຮັດໃຫ້ຖືກຕາມແຜນທີ່ເຮົາຮຽນຮູ້ມາ ຕາມທີ່ວິທີເຮົາເລືອກ ແມ່ນແຫຼະ ໃຫ້ສອດຄ່ອງກັບເປົ້າໝາຍເຮົາ ອັນນີ້ແມ່ນເຮັດໃຫ້ຖືກ ເຈົ້າ ເຈົ້າ ໂດຍ ໂດຍ ຂໍ້ທີສາມເນາະ ເຈົ້າ ບັດນີ້ເຮົາມາຕໍ່ຂໍ້ທີສີ່ເລີຍເນາະ ເຈົ້າ ຂໍ້ທີສີ່ນະ ກໍຄືດູໝັ່ນໃຫ້ຖືກ ດູໝັ່ນໃຫ້ຖືກ ແມ່ນ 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 ເຈົ້າ ຄຳວ່າດູໝັ່ນໃຫ້ຖືກນີ້ນະ ເຈົ້າ ໝາຍຄວາມວ່າ ດູໝັ່ນເຮັດໃນສິ່ງທີ່ຈະນຳພາເຮົາໄປສູ່ເປົ້າໝາຍນະ ເຈົ້າ ໝາຍຄວາມວ່າເຮັດຕໍ່ເນື່ອງຫັ້ນນະ ເຮັດບໍ່ຂາດວັກຂາດຕອນ ເຮັດບໍ່ ເຈົ້າ ຢຸດນະ ໂດຍ ໝາຍຄວາມວ່າເຮັດໃຫ້ມັນຕໍ່ເນື່ອງ ເຮັດໃຫ້ມັນສະໝ່ຳສະເໝີ ເຈົ້າ ເຈົ້າ ຫັ້ນນະ ແລ້ວກໍເຮັດຕາມສິ່ງທີ່ເຮົາໄດ້ວາງແຜນ ຕາມສິ່ງທີ່ເຮົາໄດ້ຮຽນມາກຳນົດນະ ເຈົ້າ ອັນນີ້ແມ່ນດູໝັ່ນເຮັດ ດູໝັ່ນ ດູໝັ່ນເຮັດ ເຮັດໃນສິ່ງທີ່ຈະໄປສູ່ເປົ້າໝາຍເຮົາຫັ້ນເນາະ ແມ່ນໆ ບໍ່ໄດ້ໝາຍຄວາມວ່າເຮົາຈະໄປດູໝັ່ນທີ່ວ່າມັນບໍ່ຖືກກັບເປົ້າໝາຍເຮົານະ ໂດຍ ມັນບໍ່ແມັດກັບເປົ້າໝາຍຂອງເຮົາ ຫຼືວ່າບາງຄັ້ງເນາະ ຄື ເຈົ້າ ບາງຄົນກໍບໍ່ດຸໝັ່ນ ບາງຄົນກໍ ເຈົ້າ ດຸໝັ່ນແຕ່ຊົ່ວຄາວຫັ້ນ ແມ່ນ ຕອນລືມຫັ້ນ ແມ່ນ ບໍ່ດຸໝັ່ນເອົາຈິງເອົາຈັງ ເຮັດຮອດຄ່ຳຮອດຄືນເນາະ ເຂົາເອີ້ນວ່າຫົວຊ້າງຫາງໜູຫັ້ນ ແມ່ນໆໆ ເຮັດເອົາຈິງເອົາຈັງ ບັດເບື່ອມາເພິ່ນ ເຈົ້າ ຖິ້ມໄປຫັ້ນນະເນາະ ເຈົ້າ ມັນກໍບໍ່ດຸໝັ່ນ ກໍຄືເຮົາຕ້ອງເຮັດໃຫ້ມັນສະໝ່ຳສະເໝີ ເຮັດໃຫ້ມັນສະເໝີຕົ້ນສະເໝີປາຍນະ ເຈົ້າ ເຈົ້າ ອັນນີ້ແມ່ນດູໝັ່ນໃຫ້ຖືກເນາະ ບັດນີ້ເຮົາມາເຂົ້າຕໍ່ຂໍ້ທີຫ້າເນາະ ເຈົ້າ ຂໍ້ທີຫ້ານີ້ນະ ກໍຄືອົດທົນໃຫ້ຖືກ ອົດທົນໃຫ້ຖືກ ເຈົ້າ ຄຳວ່າອົດທົນໃຫ້ຖືກນີ້ນະ ເຈົ້າ ໝາຍຄວາມວ່າອົດທົນເຮັດ ເຈົ້າ ໃນສິ່ງທີ່ຈະນຳພາເຮົາໄປສູ່ເປົ້າໝາຍເຮົາຫັ້ນ ໂດຍ ນະ ເພາະວ່າການທີ່ວ່າເຮົາຈະເຮັດ ອັນໃດອັນໜຶ່ງ ອັນໃດອັນໜຶ່ງ ຫຼືວ່າເປົ້າໝາຍໃດໜຶ່ງ ວຽກງານໃດໜຶ່ງ ເຈົ້າ ອາຊີບໃດໜຶ່ງນີ້ນະ ກໍຍ່ອມເຮົາຕ້ອງຖືກແຮງກະທົບ ຫຼືວ່າແຮງສຽດສີຈາກ ເຈົ້າ ພາຍນອກຫັ້ນນະ ໂດຍ ບໍ່ວ່າຈະເປັນແຮງຈາກສຽດສີຈາກຄຳເວົ້າຄຳຈາຂອງໝູ່ເພື່ອນ ຫຼືວ່າອ້າຍເອື້ອຍນ້ອງ ເຈົ້າ ຂອງສັງຄົມວ່າຊັ້ນຊະ ໂດຍ ໂດຍ ຫຼືວ່າແຮງກະທົບຈາກສິ່ງທີ່ເຮົາເຮັດ ເຮົາເຮັດ ທຸກຍາກລຳບາກ ທຸກຍາກລຳບາກ ເຮົາອິດເຮົາເມື່ອຍຫັ້ນນະ ເຈົ້າ ໂອ້ ພວກແຮງພວກນີ້ແຫຼະເນາະ ເພາະສະນັ້ນນະ ສິ່ງທີ່ສຳຄັນນະ ເຈົ້າ ເຮົາກໍຕ້ອງອົດທົນຕໍ່ພວກນີ້ ແຕ່ວ່າສິ່ງທີ່ສຳຄັນທີ່ສຸດກໍຄືເຮົາຕ້ອງອົດທົນ ໝາຍຄວາມວ່າເຮົາຕ້ອງສາມາດຄວບຄຸມອາລົມເຮົາໃຫ້ໄດ້ນະ ຄວບຄຸມອາລົມເຮົາໃຫ້ໄດ້ ແມ່ນໆ ເຈົ້າ ເພາະວ່າການທີ່ວ່າເຮົາຖືກແຮງສຽດສີຈາກຄຳເວົ້າຂອງຄົນອື່ນນະ ມັນຈະເຮັດໃຫ້ເຮົານະ ຕ່ຳຕ້ອຍ ຫຼືວ່າທໍ້ໃຈຫັ້ນນະ ອັນນີ້ແມ່ນແຮງສຽດທານ ຖືວ່າແຮງສົມຄວນນະ ຖືວ່າມີຄວາມຮຸນແຮງສົມຄວນ ຖືວ່າເປັນຜົນກະທົບຕໍ່ເຮົາ ເຈົ້າ ຫຼາຍ ຢ່າງຫຼາຍວ່າຊັ້ນ ຢ່າງຮຸນແຮງ ຢ່າງຮຸນແຮງ ເຈົ້າ ອັນນີ້ແມ່ນເຮົາຕ້ອງສາມາດຄວບຄຸມອາລົມເຮົາໃຫ້ໄດ້ ໂດຍ ອົດທົນ ຜ່ານວິກິດໂຕນີ້ໄປໃຫ້ໄດ້ ຜ່ານວິກິດໂຕນີ້ໄປ ກໍຄືລະນຶກເຖິງວ່າ ເຮົາຕ້ອງເຮັດໄດ້ວ່າຊັ້ນຊະ ໂດຍ ໂດຍ ເຮົາຕ້ອງເຮັດໄດ້ນະ ເຈົ້າ ເຈົ້າ ຕ້ອງລະນຶກເຖິງວ່າສິ່ງທີ່ເຮົາເຮັດນະ ເຈົ້າ ມັນຈະເປັນປະໂຫຍດຕໍ່ເຮົາ ແລ້ວກະມີຜົນດີຕໍ່ເຮົາ ແລະ ໝູ່ຈະເຫັນວ່າເຮົາເຮັດໄດ້ດີໄດ້ໜ້ອຍຫຼາຍສ່ຳໃດ ໃນເມື່ອເຮົາເຮັດສຳເລັດແລ້ວນະ ເຈົ້າ ອັນນີ້ແມ່ນ ແມ່ນ ກໍຄືອົດທົນ ອົດທົນໃຫ້ຖືກ ເຈົ້າ ແລ້ວເຮົາມາຕໍ່ຂໍ້ທີຫົກເລີຍເນາະ ເຈົ້າ ຂໍ້ທີຫົກ ເຈົ້າ ຂໍ້ທີຫົກນີ້ນະ ກໍຄືປະຢັດໃຫ້ຖືກ ປະຢັດໃຫ້ຖືກ ຄຳວ່າປະຢັດໃຫ້ຖືກນີ້ນະ ໝາຍຄວາມວ່າປະຢັດໃນສິ່ງທີ່ວ່າຈະບໍ່ນຳພາເຮົາໄປສູ່ເປົ້າໝາຍເຮົາຫັ້ນນະ ແລະ ສິ່ງທີ່ເຮົາບໍ່ຄວນປະຢັດກໍຄືສິ່ງທີ່ວ່າຈະນຳພາເຮົາໄປສູ່ເປົ້າໝາຍເຮົາໃຫ້ສຳເລັດໄວຂຶ້ນຫັ້ນນະ ກໍຄືສິ່ງໃດທີ່ຈຳເປັນ ເຈົ້າ ທີ່ຈະນຳພາເຮົາໄປສູ່ເປົ້າໝາຍ ແມ່ນ ບໍ່ວ່າຈະເປັນເງິນທຶນ ບໍ່ວ່າຈະເປັນສິ່ງອື່ນໆ ແມ່ນໆ ຊັບພະຍາກອນ ກໍບໍ່ຕ້ອງໄປປະຢັດມັນ ແມ່ນ ແຕ່ວ່າສິ່ງໃດທີ່ບໍ່ນຳເຮົາໄປສູ່ເປົ້າໝາຍ ກໍຄື ໃຫ້ປະຢັດ ຫຼືວ່າເວົ້າງ່າຍໆຄືໃຫ້ລະໃຫ້ເລີກມັນວ່າຊັ້ນຊະເນາະ. ເຈົ້າ ເຈົ້າ ກໍຄືການທີ່ວ່າປະຢັດນີ້ນະ ມັນໝາຍຄວາມວ່ານຳໃຊ້ຊັບພະຍາກອນທີ່ມີຢູ່ຫັ້ນນະ ໃຫ້ເກີດປະໂຫຍດສູງສຸດ. ເຈົ້າ ຫັ້ນນະ ກໍຄືເຮັດໃຫ້ມັນໄດ້ປະລິມານຫຼາຍທີ່ສຸດ. ເຈົ້າ ແລ້ວກະໄດ້ຄຸນນະພາບ ເຈົ້າ ສູງສຸດ ຫຼືວ່າ ເຈົ້າ ຄຸນນະພາບໃຊ້ໄດ້ ເຈົ້າ ຫັ້ນນະ. ລະເຮົາກໍບໍ່ຄວນທີ່ວ່າປະຢັດໃນສິ່ງທີ່ວ່າມັນມີຜົນປະໂຫຍດສູງ ເຈົ້າ ທີ່ຈະນຳພາເຮົາໄປສູ່ເປົ້າໝາຍເຮົາຫັ້ນນະ. ແລ້ວເຮົາຄວນທີ່ວ່າຈະປະຢັດໃນທາງທີ່ວ່າຈະບໍ່ນຳພາເຮົາໄປສູ່ເປົ້າໝາຍ. ຕົວຢ່າງວ່າ ເຈົ້າ ເຮົາໃຊ້ເຄື່ອງຟຸມເຟືອຍ ຫຼືວ່າຊື້ເຄື່ອງທີ່ວ່າບໍ່ເປັນປະໂຫຍດ ເຈົ້າ ເຄື່ອງທີ່ຟຸມເຟືອຍວ່າຊັ້ນຊະ. ເຈົ້າ ເຈົ້າ ທີ່ບໍ່ຈຳເປັນ. ແມ່ນລະ ທີ່ບໍ່ຈຳເປັນສຳລັບເຮົາວ່າຊັ້ນຊະ ເຮົາກໍບໍ່ຄວນຊື້ ຫຼືວ່າໃຊ້ຕົ້ນທຶນໄປກັບຕົວນັ້ນນະ. ເຈົ້າ ເຈົ້າ ເພາະວ່າຖ້າເຮົາໃຊ້ຕົ້ນທຶນໄປກັບຕົວນັ້ນນະ ມັນກະ ເຈົ້າ ຈະມີຜົນເຮັດໃຫ້ເຮົາ ຕົ້ນທຶນເຮົາບໍ່ພຽງພໍ ຫຼືວ່າ ເຈົ້າ ຫຼືວ່າເຮັດໃຫ້ແຜນເຮົາຊ້າ. ແມ່ນ ເຮົາຈະເພີ່ມຕົ້ນທຶນໃນການທີ່ວ່າຈະນຳພາເຮົາໄປສູ່ເປົ້າໝາຍນະ ສູງຂຶ້ນນະ. ເຈົ້າ ເຈົ້າ ອັນນີ້ມັນກໍບໍ່ເປັນຜົນດີເນາະ. ເຈົ້າ ເຈົ້າ ກໍຄືປະຢັດໃນສິ່ງທີ່ຄວນປະຢັດ ແລ້ວກໍບໍ່ປະຢັດໃນສິ່ງທີ່ເປັນປະໂຫຍດ ແລະ ບໍ່ປະຢັດໃນສິ່ງທີ່ຈະນຳພາເຮົາໄປສູ່ເປົ້າໝາຍເຮົາໃຫ້ສຳເລັດ. ເຈົ້າ ເຈົ້າ ໂອເຄ ໂອເຄ. ອັນນີ້ຄືປະຢັດໃຫ້ຖືກເນາະ. ໂດຍ ປະຢັດໃຫ້ຖືກ. ເຈົ້າ ແລະຕໍ່ໄປຊະ ຕໍ່ໄປຄືຂໍ້ທີເຈັດເນາະ. ເຈົ້າ ຂໍ້ທີເຈັດນະ ກໍຄືເປັນຂໍ້ສຸດທ້າຍເນາະ ກໍຄື ໂດຍ ມຸ່ງໝັ້ນໃຫ້ຖືກ. ມຸ່ງໝັ້ນໃຫ້ຖືກ. ຈະເຮັດແນວໃດ? ເຈົ້າ ຄຳວ່າມຸ່ງໝັ້ນໃຫ້ຖືກນີ້ນະ ໝາຍຄວາມວ່າຍຶດໝັ້ນ ເຈົ້າ ຕໍ່ອຸດົມການ ຕໍ່ແນວທາງ ຫຼືວ່າຍຶດໝັ້ນຕໍ່ເປົ້າໝາຍເຮົານັ້ນແຫຼະ. ເປົ້າໝາຍເຮົາ ເຈົ້າ ກໍຄືໝາຍຄວາມວ່າບໍ່ເລີກລາ ເຈົ້າ ຕໍ່ເປົ້າໝາຍຂອງເຮົາຢ່າງງ່າຍດາຍ. ກໍຄືເຮົາຕ້ອງຄິດ ແມ່ນ ກໍຄືເຮົາຕ້ອງຄິດລະນຶກເຖິງວ່າ ເຮົາຕ້ອງເຮັດໄດ້ ຫຼືວ່າເຮົາຕ້ອງເຮັດສຳເລັດຕາມເປົ້າໝາຍຂອງເຮົາ ເຈົ້າ ຫັ້ນນະ. ກໍຄືເຮົາຕ້ອງໄປມຸ່ງໝັ້ນ ຫຼືວ່າ ຈົດຈ່ອ ຈົດຈ່ອກັບເປົ້າໝາຍຂອງເຮົາ ກໍຄືເຮົາຕ້ອງຄິດເອົາວ່າ ຖ້າຫາກວ່າເຮົາເຮັດສຳເລັດນະ ເຈົ້າ ເຮົາຈະໄດ້ຮັບຜົນຫຍັງ ໂດຍ ແລ້ວເຮົາຈະມີຜົນດີຫຍັງ ເຮົາຈະ ເຈົ້າ ສຸກສຳບາຍບໍ່ ໂດຍ ເຮົາຈະໄດ້ໃນສິ່ງທີ່ເຮົາປະທັບໃຈ ຫຼືວ່າສິ່ງທີ່ເຮົາພໍໃຈບໍ່ ເຮົາຊິມີຄວາມສຸກ ຄອບຄົວເຮົາຊິເປັນແນວໃດ ໂດຍ ພໍ່ແມ່ອ້າຍເອື້ອຍນ້ອງເຮົາຊິເປັນແນວໃດຫັ້ນນະ ໂດຍ ແລ້ວກໍຄົນທີ່ເຄີຍນິນທາເຮົາ ເຄີຍດູໝິ່ນເຮົາ ເຂົາຊິຄິດແນວໃດຫັ້ນນະ. ເຈົ້າ ອັນນີ້ເຮົາກໍຕ້ອງລະນຶກ ຫຼືວ່າເອົາພວກນີ້ນະ ເຈົ້າ ມາເປັນແຮງບັນດານໃຈ ເຈົ້າ ໃນການຕໍ່ສູ້ຂອງເຮົາ ໃນການເຮັດ ເຈົ້າ ໃຫ້ມັນບັນລຸເປົ້າໝາຍຂອງເຮົາເນາະ. ເຈົ້າ ເຈົ້າ ອັນນີ້ແມ່ນມຸ່ງໝັ້ນໃຫ້ຖືກເນາະ. ເຈົ້າ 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 ຖ້າຫາກວ່າເຮົາເຮັດໄດ້ຕາມນີ້ຫັ້ນນະ ເຈົ້າ ກໍຖືວ່າມັນຈະນຳພາເຮົາໄປສູ່ ເປົ້າໝາຍ ເປົ້າໝາຍ ຫຼືວ່າຄວາມສຳເລັດ ຄວາມສຳເລັດເນາະ ເຮັດໄດ້ມັນສຳເລັດເນາະ. ເຈົ້າ ຖ້າຫາກວ່າເຮົາປະຕິບັດໄດ້ ຫຼືວ່າເຮັດໄດ້ຕາມນີ້ຫັ້ນນະ ໂດຍ ເຮັດໄດ້ຕາມລະບຽບວິໄນ ຕາມແຜນ ຕາມສູດນີ້ຫັ້ນນະ ເຈົ້າ ກໍຍ່ອມຈະເຮັດໃຫ້ເຮົາປະສົບຜົນສຳເລັດເນາະ. ແລະສູດນີ້ນະສະຫາຍ ເຈົ້າ ສາມາດໃຊ້ໄດ້ກັບວຽກງານຫຍັງແດ່ ແລ້ວກໍສາມາດໃຊ້ໄດ້ກັບ ເຈົ້າ ສາຂາ ຫຼືວ່າ ເຈົ້າ ເພດໃດແດ່ ໄວໃດແດ່ບະ? ເຈົ້າ ຢາກໃຫ້ສະຫາຍຊ່ວຍຊີ້ແຈງ. ສູດແຫ່ງຄວາມສຳເລັດນີ້ນະເນາະ ເຈົ້າ ສາມາດທີ່ຈະໃຊ້ໄດ້ເກືອບທຸກກໍລະນີເນາະ. ໂອ້ ບໍ່ວ່າຈະເປັນວຽກງານດ້ານການສຶກສາ ວຽກງານດ້ານທຸລະກິດ ເຈົ້າ ວຽກງານ ເລື່ອງຄອບຄົວ ເລື່ອງຊີວິດສ່ວນຕົວ ເລື່ອງຊີວິດສ່ວນຕົວ ເກືອບໄດ້ເບິດເນາະ. ໂອ້ ກໍຄືທຸກສິ່ງທຸກຢ່າງເນາະ. ເພາະວ່າທຸກສິ່ງທຸກຢ່າງ ຫຼືວ່າອົງປະກອບຕ່າງໆທີ່ປະກອບຂຶ້ນມານີ້ນະ ເຈົ້າ ຍ້ອນແລ້ວແຕ່ປະກອບຂຶ້ນມາເຈັດຢ່າງນີ້. ໂອ້ ຍ້ອນຈະມີເງື່ອນໄຂໃນເຈັດຢ່າງນີ້ ເຮົາຈະເຮັດສິ່ງໃດສິ່ງໜຶ່ງຫັ້ນນະ ແມ່ນ ກໍຕ້ອງຍ່ອມມີເຈັດຂໍ້ນີ້ມາກ່ຽວຂ້ອງ. ແມ່ນໆ ເຈົ້າ ສະນັ້ນມັນຕ້ອງໄດ້ໃຊ້ ເຈົ້າ ແມ່ນບໍ່? ເຈົ້າ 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 ແຕ່ວ່າໃນວິດີໂອນີ້ເນາະ ເຮົາຈະເວົ້າແຕ່ເລື່ອງສູດເນາະ ເຈົ້າ ກັບຄວາມໝາຍຂອງມັນເນາະ. ໂດຍ ແຕ່ວ່າຕອນວິດີໂອຕໍ່ໄປເນາະ ວິດີໂອທີສາມເນາະ ຕອນທີສາມ ເຮົາຈະມາເວົ້າເລື່ອງການນຳໃຊ້ ການເອົານຳສູດໄປໃຊ້ເນາະ ປະຍຸກ ຫຼືວ່າເອົາສູດໄປໃຊ້ເນາະ ວ່າ ໂອ້ ວ່າມັນໃຊ້ໄດ້ແນວໃດລະ. ເຈົ້າ ແລ້ວກໍມີຕົວຢ່າງໃຫ້ເບິ່ງອີກບໍ່? ແມ່ນໆໆ ມີຕົວຢ່າງ ມີ case study ເນາະ ມີເຄສໃຫ້ເບິ່ງເນາະ. ໂອເຄ ກໍຄືວ່າເຮັດແນວໃດເຮົາຈະໄດ້ລົດງາມໆເນາະ. ໂອ້ ເຮັດແນວໃດເຮົາຈະໄດ້ບ້ານ ຂ້າພະເຈົ້າຢາກໄດ້ຈັ່ງໃດເປັນລົດງາມໆ ຂ້າພະເຈົ້າຢາກ ເຈົ້າ ຄືວ່າຍັງບໍ່ທັນໄດ້ເດ້ ບໍ່ມີເດ້. ເຈົ້າ ແລ້ວຕ້ອງໃຊ້ສູດນີ້ເນາະ. ຕ້ອງໃຊ້ສູດນີ້ເທົ່ານັ້ນ. ແລ້ວເຮັດແນວໃດເຮົາຈະເປັນນັກສຶກສາ ຫຼືວ່ານັກຮຽນເກັ່ງເນາະ. ເຈົ້າ ແລ້ວເຮັດແນວໃດເຮົາຈະໄດ້ວຽກງານເນາະ. ໂອ້ ກໍສາມາດໃຊ້ສູດນີ້ໄດ້ເນາະ. ແລ້ວວິດີໂອຕໍ່ໄປເນາະ ເຮົາຈະມາເວົ້າເລື່ອງເຄສວ່າ ເຮັດແນວໃດຈະໄດ້ວຽກງານ ເຮັດງານທຳເນາະ ໂດຍໃຊ້ສູດນີ້ ແລະ ເຮັດແນວໃດເຮົາຈະຮຽນເກັ່ງ ຫຼືວ່າປະສົບຜົນສຳເລັດໃນດ້ານການສຶກສາເນາະ ຫຼືວ່າດ້ານວຽກເຮັດງານ ດ້ານວຽກງານ ແມ່ນແຫຼະ ຕ່າງໆ ເຮົາຈະຍົກເອົາສູດໂຕນີ້ມານຳໃຊ້ເນາະ ເປັນເຄສ ເປັນເຄສເນາະ. ໂດຍ ສຳລັບວິດີໂອນີ້ເນາະ ເຮົາກໍຈະມີພຽງສ່ຳນີ້ເນາະ. ເຈົ້າ ກໍມີແຕ່ ຂໍຂອບໃຈເນາະ ຂອບໃຈທັງທ່ານຜູ້ຊົມເນາະ ຂໍຂອບໃຈເນາະ ຂອບໃຈ.